ເຮີ້ຍ ນີ້ໆ ເຈົ້າເບິ່ງນີ້ໆ ຕູ້ຊັກຜ້າຢູ່ຮ້ານຮຸ່ງຈະເລີນນີ້ ມາໃໝ່ ເຂົາລົດລາຄາພິເສດ ຊ່ວງນີ້ຊ່ວງໂປຣໂມຊັນ ເບິ່ງໆ ຫັ້ນ. ເອີ ກໍຄັກຢູ່ດອກ. ຊື້ຕິເຮີ້ຍ ຊື້ມາໃຊ້. ອ້າວ ເຄື່ອງຊັກຜ້າຢູ່ເຮືອນເຮົາກໍມີຢູ່ ຊິຊື້ມາເຮັດຫຍັງ? ຢູ່ໃສຊິມີ ເຮືອນເຮົາຊິມີເຄື່ອງຊັກຜ້າມາແຕ່ໃສ? ເຈົ້າກໍເວົ້າໄປທົ່ວທີບທົ່ວແດນ. ກໍມີຫັ້ນແຫຼະຈ້ອຍ ເຈົ້າຍັງບໍ່ຮູ້ໂຕຢູ່ບໍ? ໃສຊິມີໃນໃສ? ແຕ່ລະເທື່ອຊັກເຄື່ອງກໍມີແຕ່ຂ້ອຍຊັກ ຊິໄດ້ມີຕູ້ຊັກເຄື່ອງມາແຕ່ໃສ? ກໍເຈົ້າຫັ້ນເດ ເຄື່ອງຊັກຜ້າ. ເອົ້າ ກໍຜ່ານມາກໍມີແຕ່ເຈົ້າຫັ້ນຕາຫວ່າຊັກ. ກໍແມ່ນ. ກໍມີຄົນຊັກຢູ່ແລ້ວ ຊິຊື້ມາຫຍັງພໍໃຫ້ມັນເສຍເງິນ? ເອົ້າ ວ່າໄປຊັ້ນອີກ. ຫາກແຕ່ວ່າເຈົ້າຢ່າຟ້າວເສຍໃຈ ຂ້ອຍຊື້ມາໃຫ້ເຈົ້າຢູ່ດອກ ຊື້ຢູ່ຮ້ານຮຸ່ງຈະເລີນຄືກັນ. ແມ່ນບໍ່ເຮີ້ຍ? ເອີ ດາດາ ເອົາເຄື່ອງຊັກຜ້າທີ່ແມ່ຊື້ຢູ່ຮ້ານຮຸ່ງຈະເລີນມາໃຫ້ພໍ່ແດ່. ອັນນີ້ພໍ່ບູລົດ ອັນນີ້ກະຊາບ. ນີ້ບໍ່ເຈົ້າຊື້ໃຫ້ຂ້ອຍຫັ້ນ? ນີ້ແຫຼະ ຊື້ມາແຕ່ຮ້ານຮຸ່ງຈະເລີນຄືກັນ. ໄປໆ ໄປຫາຊັກເຄື່ອງຊັກຂອງຫັ້ນ. ໂອ້ ສະຫຼຸບແລ້ວຄືເກົ່າ.